ເຂົາວ່າຢາກຊື້ໂຕລະ ບໍ່ຊື້ໂທລະສັບ ໂທລະສັບຫັ້ນ 7 ແສນ. ຊື້ໂທຫາຜູ້ນັ້ນນະ. ຂ້ອຍໂທ ຂ້ອຍໄດ້ໂທລະສັບ. ຊິໂທຫາຜູ້ບ່າວໄປຈັກ. ບໍ່ເນາະ ຂ້ອຍໄດ້. ສົງໄສພອນວິໄລໂທຫາຜູ້ບ່າວແລ້ວທຸກຄົນເດ້. ພອນວິໄລເຮັດເດີອັນນີ້. ຜ້າ ໂອ້ ອັນນີ້ເສື້ອແມ່ນຊົງ. ເອົາຊົງໃຫ້ຫຼານ. ນຸ່ງຊົງຢູ່ບໍ່ ນ້າບ່າວນະກໍໄດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນເດີ ພີ່ນ້ອງເດີ FC ເບິດທຸກຄົນ. ເອົາໄວ້ນີ້ ໄວ້ເດີ. ມື້ນີ້ມາເຮືອນເດີ ພອນວິໄລເດີ ພີ່ນ້ອງເດີ FC ເພິ່ນກະຄອມເມັນມາເດີພີ່ນ້ອງເນາະ. ເປັນເລີຍນີ້ ນອນແລ້ວບໍ່ນີ້ ສະມິງ? ນອນແລ້ວ. ສະມິງນອນແລ້ວ. ໂອ້ ເຢິງເປີອາຍກັນ ເຢິງມີປອດ ປອດທີ່ຫົວໂຊຊາວເລີຍວະ ເຈົ້າບໍ່ຕ້ອງວ່າ. ຈະໂດຍ ໂອ້ຍ ຈະໂດຍບໍ່? ໂດຍ ໂດຍ ຄ່ອຍໄປ ຈະໂດຍບໍ່? ໂອ້ຍ ເອົານີ້ ບໍ່ໄດ້ວະ ກໍນອນວ່າລາວປະຈ້າ ຂຶ້ນຢູ່ເຮືອນຫັ້ນ. ຈາເດີ ອາຊາວາແອມປະຈ້າໄປກິນ ແກະໃຫ້ລາວນັ້ນນະ ແລ້ວຈະແກະໃຫ້ນະ. ສະມິງ ຂະໜົມເນາະ ຢາຍເດີ. ສະມິງ ກໍທຸກສັກເລີຍ ລະມັນ ລະມັນ ຫຼັບເລີຍ ຄືໃນ ລາວຍໍ້ໃຫ້ຊື່ແຕ່ວ່າ ລາວຍໍ້ມືລາວກໍເຈາະສຸດແລ້ວເນາະ ມັນເຈາະກົກໆ ລະມັນນີ້ເບ ລະມັນນີ້ງາມນີ້. ຊິມາຫາອັນຜູ້ຮ້າຍຂອງກິນມານວ່າຊັ້ນ ທ້າວແປງກັບທ້າວຂາວ ເພິ່ນບໍ່ຢູ່ຊ້ຳ ໄປຫາຂອງກິນບໍ່? ໄປຫາຂຽດ ໄປຫາຂຽດ ພີ່ນ້ອງເອີຍ. ເບວກວນຄຸຍວັດ ເອົາຕົວຕາສອງຈິຕົວດ ໄຂ່ນີ້ ຊອບລົງໄໝ? ຊົງກໍມີນຸ່ງ. ເພິ່ນໄປຫາຂຽດແຕ່ເຊົ້ານີ້ບໍ່? ໄປຫາຂຽດແຕ່ເຊົ້າ ໄປຫາຂີ້ຕອກຜູ້ອື່ນ ໄປຫາອີກ ຂ້ອຍມື້ນີ້ໄປບ້ານນາໂຊະ. ຢູ່ໃສບ້ານນາໂຊະ? ໄປຫາເຮັດອາກາຍ ໄປຫາໄປເລື່ອຍ. ຫອຍເລື່ອຍ. ໄດ້ບໍ່? ບໍ່ຕິ ບີເທີຜູ້ ຢູ່ໃສລະ? ໄອ້ກະເປົານີ້ ເຂົາເອີ້ນວ່າແມ່ນຫຍັງ? ຂີ້ຕົກ. ໂອ້ ຂີ້ຕົກເນາະ. ເອົ້າ ເຈົ້າຫາຂີ້ຕົກມາແບບນີ້ແລ້ວໄປເຮັດແນວໃດບັດນີ້? ຂ້ອຍໄປຂາຍ. ໄປຂາຍແບບນີ້ເລີຍບໍ່? ແລ່ມ 10 ພັນ ໂອ້ ຈາລາ ຈາ ໂອ້ ບໍ່ໄດ້ຢູ່ຫຼືບໍ່ບາງ. ເອົາອັນນີ້ຖົມບໍ່? ອັນນີ້ນະແມ່ນຫຍັງ? ກົກກ້ວຍບໍ່? ກົກສະລາຍາ. ພາສາລາວເອີ້ນ ພາສາລາວເອີ້ນວ່າຫຍັງ? ພາສາລາວ ໃຜຊິຈັກນຳເຈົ້າ ຂ້ອຍເອີ້ນສະລາຍາ. ເອົາ ຈັກແລ້ວເນາະ. ກົກອັນນັ້ນນະ ກົກມີເປືອກ. ກົກມີເປືອກ. ຈະ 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 ລືນະ ຈະ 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 ເອົາກົກອັນນີ້ໄປເປັນຂີ້ກະບອງເນາະ. ເຂົາວ່າຢາກຊື້ໂຕລະ ວ່າຊື້ໂທລະສັບ ໂທລະສັບຫັ້ນ 7 ແສນ. ຊື້ໂທຫາຜູ້ນັ້ນນະ. ຂ້ອຍໂທ ຂ້ອຍໄດ້ໂທລະສັບ ຊິໂທຫາຜູ້ບ່າວໄປຈັກ. ບໍ່ເນາະ ຂ້ອຍໄດ້. ສົງໄສພອນວິໄລໂທຫາຜູ້ບ່າວແລ້ວທຸກຄົນເດ້. ສະມິງຊິໄດ້ພໍ້ແທ້ໆ ອັນນີ້. ຢາກໄດ້ກໍຢາກໄດ້ ແລ້ວຂ້ອຍຢາກໄດ້ລາຄາ 7 ແສນ ອັນນີ້ບ່າວນັ້ນ ຂ້ອຍໄປຖາມຢູ່ເມືອງຊົນ ລາຄາລ້ານປາຍ. ລ້ານປາຍມີຊື້ ຈະໄດ້ 7 ແສນ. ລ້ານປາຍຫັ້ນແຫຼະ 7 ແສນ ເພາະວ່າມີມືສອງ. ມີແຕ່ມືສອງ. ໝົດຕະຫຼາດເມືອງໃໝ່ບໍ່ວ່າ. ບໍ່ມີແມ່ນບໍ່? ບໍ່ມີ ມີແຕ່ລ້ານປາຍ. 7 ແສນບໍ່ມີເນາະ. ບໍ່ມີ. ໄດ້ໂທລະສັບ ແຕ່ຊິໄປເຮັດແນວໃດບັດນີ້? ໂອ້ ເອົາໄວ້ແລ້ວຊິເຮັດເລີຍ. ປ້າໂຕ ຄືມີເອົາໄວ້ໄປຊື້ແນວອື່ນແດ່ຊະ ເອົາໄວ້ໄປສັກຢາ ຫຼືວ່າ ເອົາໄວ້ຊື້ຫັ້ນຊື້ນີ້ໃນເຮືອນນີ້ເລີຍດີກວ່າ ຫຼືວ່າມີທຸລະກິດມີຈັກ ໂທຫາຜູ້ບ່າວບໍ່? ແມ່ນນະ ອ້າຍພອນ. ໂອ້ ສົງໄສ ນີ້ຢາກວ່າອີກແລ້ວເນາະ ຕາຍຄັກບາດນີ້ ມີລົມຜູ້ບ່າວອີກແລ້ວ ກໍຈະລົມແດ່ແຫຼະເນາະ. ເວົ້າກັບຄົນຢາກໄດ້ໂທລະສັບນີ້. ເພິ່ນຢາກໄດ້ໂທລະສັບ ເພິ່ນກໍວ່າກໍດີ. ພໍໄດ້ໂທຫາຜູ້ບ່າວເນາະ. ຕອນມາມ່ວນມີໂທລະສັບ ເວົ້າໄປເຈົ້າກໍໂອ້ຍ. ເອົາ ແຕ່ໄມ່ມີໂທລະສັບໄດ້ຊະ ຍັງຢູ່ໄດ້ຊະ? ຢູ່ໄດ້ ອັນນີ້ແນວນີ້ກໍຢາກໄດ້ແນວນີ້. ໂອ້ ຢາກ າກໄດ້ ຫາກໍຢາກໄດ້ນີ້ ແຕ່ເກົ່າກໍບໍ່ໄດ້ຢາກໄດ້ແມ່ນບໍ່? ແຕ່ເກົ່າບໍ່ຢາກໄດ້ ດຽວນີ້ຢາກໄດ້ແລ້ວ. ສົງໄສມີຄວາມຮັກ ມີຈັກແລ້ວ ແມ່ນນະ. ໂອ້ ຜູ້ບ່າວບ້ານເລີຍເດ້ ບັດນີ້. ໂອ້ ຜູ້ບ່າວບ້ານເລີຍເດ້ເນາະ ບໍ່ໄດ້ບໍ່ຜູ້ບ່າວບ້ານເລີຍ? ໂອ້ ບໍ່ຈັກດອກຜູ້ບ່າວ. ອ້າວ ກໍພໍຊິໄດ້ໄປຢ້ຽມຢາມຖາມຂ່າວເພິ່ນແດ່ເນາະ ພໍຊິໄດ້ຮູ້ຈັກແດ່ນະ. ບໍ່ເຫັນເຫິງ ເຈົ້າໄປໃສບໍ່? ນີ້ເດ້ ຂ້ອຍມາທາງພີ້ ຂຶ້ນໄປດົງເຫັນພຸ້ນ. ໄປຫາຖ່າຍຄລິບທາງນັ້ນ. ໄປຖ່າຍຄລິບບ້ານນ້ອງເຫັນ. ແຕ່ມັນນອນຄັກເນາະ ລູກຊາຍເຈົ້າ. ນັ່ງຢູ່ໃສກໍນອນຢູ່ຫັ້ນເນາະ. ມື້ນັ້ນເຮົາມາແລ້ວມີເຫັນເຈົ້າ ເຫັນແຕ່ລູກເຈົ້າ ໄດ້ຫຼາຍບໍ່ເຂດ? ມື້ວານບໍ່ ຫຼືມື້ຊືນນີ້ແຫຼະ? ມື້ອື່ນໄປອີກຂ້ອຍ. ໄປຫາເຂດອີກ? ບໍ່ໄດ້ຢູ່ດອກ. ໄປຕະຫຼອດແມ່ນບໍ່? ໄປຕະຫຼອດ ໃຫ້ມັນເປັນສັງໄປ ມັນດີຄັກແລ້ວ ດີໄຄແດ່. ໄຄແດ່ແມ່ນບໍ່? ສົ່ງເຂົາເຮົາໃຫ້ແຕ່ເຂົາໄປສັກຢາເດ້. ໂອ້ ກັບເສື້ອ ບ່າວລາວນະ. ຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ໂອ້ ເພິ່ນຊື້ໃຫ້ເນາະ. ເຂົາຊື້ໃຫ້ສອງສີ່ຄົນ. ຊ່ຳຊິນຸ່ງບັດນີ້ ມີແຕ່ໂຕງາມໆນະ ບ່າວບາງ. ກໍວ່າ ໂອ້ ດີໃຈຫຼາຍຂ້ອຍ. ມີເພິ່ນເລີຍເຄີຍເອົາເຮີແບບນີ້ເນາະ. ສອງໂພນເດີ ບ່າວບາງ. ນີ້ກໍຄັກແຫຼະ ເອົາໄວ້ນຸ່ງເນາະ. ນຸ່ງໄປອອກໄປວຽກໄປງານກໍນຸ່ງໄດ້ນີ້ເນາະ. ນຸ່ງໄດ້ ແລ້ວມັນບໍ່ໄດ້ຂາດ. ມັນເຂົາຄ່ອຍແກະເບີເດ້. ຊົງໃໝ່ໆເລີຍ ຊື້ຈາກຮ້ານເລີຍ. ທີ່ຮ້ານມາໃໝ່ເລີຍ. ນັ້ນ ເຂົາບໍ່ໄດ້ແກະເບີບາງ. ຄົນ ເສື້ອກໍໃໝ່ໆ. ຜູ້ໃຫຍ່ໃຈດີທາງເດີນະ. ຜູ້ໃຫຍ່ໃຈດີທາງພຸ້ນ. ຢູ່ໄທບໍ່ ຫຼື ທາງໄຮ່ນ້ຳຫັ້ນ. ໂອ້ ນີ້ເຂົາທາງໄຮ່ນ້ຳ ທາງນ້ຳບາດານນີ້. ໂອ້ ແມ່ນາງນ້ອຍ ເຂົາວ່າຈະ ຄົນໄທບໍ່? ໂອ້ ຫຼືຄົນລາວທີ່ຢູ່ອາເມລິກາ ຈື່ເພິ່ນຢູ່ບໍ່? ອາເມລິກາແລ້ວ. ປາໂທ້ ເຂົາໃຫ້ ໄດ້ເງິນນອກພຸ້ນເດ້ ມາຊື້ຊົງນີ້ ພີ່ນ້ອງ. ບ່າວບາງກໍມີ ເຄີຍມີແບບນັ້ນເດ້ ບ່າວບາງກໍໄດ້. ພິກແປ້ງນົວ ເຂົາຊື້ສອງຖົງ ມີຖົງໃຫຍ່ ບ່າວບາງເອີຍ. ສາມສີ່ກິນ. ນີ້ ນັ້ນແຫຼະ ເຂົາເອີ້ນວ່າບຸນລົ້ມທັບ ເຂົາເອີ້ນວ່າ ບຸນຫຼາຍສາຍຍາວເດ້. ລູກຂ້ອຍກໍຊື້ອັນນີ້ ເຂົາຊື້ຊົງເປັນຊຸດ. ພວກຊື້ມາແຕ່ນັ້ນ ພັງນັ້ນ. ຊ່ຳຊິໃຊ້ເນາະ. ເນາະ ດີໃຈນຳແລ້ວ. ໂອ້ ແລ້ວນີ້ກໍມີແຕ່ຫາຢູ່ຫາກິນຊື່ໆເນາະ. ໂດຍ. ເຄື່ອງປຸງ ປາແດກ ແປ້ງນົວ ເພິ່ນກໍຊື້ໃຫ້ແມ່ນບໍ່? ຊື້ໃຫ້ ລາວບໍ່ໄດ້ກິນປາແດກ. ກໍດີນີ້ ຊື້ໃຫ້ເກືອຫັ້ນ. ເອົາປາແດກໄມ່ໄດ້ກິນບໍ່? ບໍ່ໄດ້ກິນ ຂ້ອຍຂະລັງ. ຢ່າວ່າຂີ້ເລັດປາແດກ ບໍ່ແມ່ນບໍ່? ຮະ? ຄັນຄັນຫັ້ນ. ໂອ້ ຄັນກິນປາແດກນີ້ຄັນໂລດ. ໂອ້ ໄປສັກຂ້ອຍກໍເບິ່ງລອງ. ຄັນກິນເກືອນະໄຄແນ່. ໄຄ. ໂອ້ ອັນນີ້ມື້ໃຫ້ຂ້ອຍຫາຍອີກ. ໂອ້ຍ ໄປສັກຈົນສາມເຂັມ ສຸດທ້າຍສາມເຂັມ ມື້ນັ້ນໄປເມືອງຊົນນະ. ຂ້ອຍຈົນຫາຍວບໆ. ເປັນເລີຍຄືຫາຍ? ຂ້ອຍເຈັບ ເຈັບແລ້ວເຂົາສັກ ຂ້ອຍຢ້ານ. ມັນເປັນແລ້ວມັນປາບເຂົ້າໄປເລີຍບໍ່? ຂັດມາຕີບ. ບໍ່ຊ່າງເປັນເນາະ. ແຕ່ເກົ່າຜູ້ໃຫຍ່ສ່ຳເຈົ້າມີໄຫ້ນະ ສັກອືດສັກຢາ. ຢ່າໄຫ້ ຂ້ອຍເຈັບເລືອດລົງມາໄຫ້. ສັກຢາຈົນໄຫ້. ໂອ້ ໄຫ້ພິລຶກແທ້. ພິລຶກໂລດຂ້ອຍ. ມັນແບບມັນຂັດ ມັນປວດນີ້ບໍ່? ໂດຍ ເຈັບ. ດຽວນີ້ກໍຍັງເຈັບຢູ່ ແຕ່ວ່າ ມັນແບບຄ້າຍໆແບບມັນຂັດເນາະ ຄືແບບເຮົາສັກຢາວິຕາມິນນັ້ນນະ. ຢາວິຕາມິນຄືກັນເດ້ ບາງເທື່ອເຮົາສັກນະ ມັນຂັດມື້ສອງມື້ ມັນດີ ພີ່ນ້ອງເອີຍ. ນັ່ງເດີ ເປາະມັນກໍແມ່ ຕະລຸແມ່ເລະມັນຍັງບໍ່ເຈື່ອ ໂອ້ບາຍ. ເພິ່ນໄປຫາເພິ່ນ ມັນຍັງໄປເອີຍ ອັນນັ້ນຫັ້ນ. ໄມ້ຖືຫົວຕົວເອງຊິເລີຍ ເສັດ. ຈະໄປຢູ່ໜອງເຫັນ. ຈັກມື້ແລ້ວໄປທາງນັ້ນ? ມື້ໜຶ່ງແລ້ວກໍກັບມາ ຖ່າຍນ້ອງສາຍຟ້າ. ເຂົາເວົ້າ ໂອ້ຍ ມາບ່າວບາງຫັ້ນ ຈັກໄປທາງໃດ ຢູ່ບ້ານໜອງເຫັນ ລາວ ເຂົາໄດ້ຍິນສຽງເຈົ້າ ລາວເວົ້າຜູ້ສາວ ໂອ້ ຜູ້ສາວຂ້ອຍກໍດີໃຈຄືກັນ ຕາມລາວແຫຼະ ເນາະ ຈັ່ງຊິໄດ້ແມ່ແນ່ເນາະ. ລາວວ່າລາວໃສ່ໜອງເຫັນຫັ້ນແຫຼະ. ເຈົ້າຖາມວ່າເຈົ້າຢາກໄດ້ບໍ່ພັດລົມ? ຂ້ອຍໄດ້ຍິນປາກຂອງນ້ອງເມ ອັນນີ້ມີໂທລະສັບ ຢ່າອັນນັ້ນ. ພັດລົມ. ໂດຍ. ພັດລົມພັດນີ້. ໂດຍ ບໍ່ ໂອ້ ເຈົ້າຖາມລາວ ລາວ ໂອ້ ບ່າວແດງຈະໄປເຊີນນະ ຢ່າວ່າໄປອັນນັ້ນນຳອ້າຍຊະເນາະ. ໄປອ້າຍກໍ ອ້າຍວ່າປິດນະກໍ ເພິ່ນໄປເອົາ ຜູ້ສາວບ້ານໜອງເຫັນ ມີແຕ່ງາມໆ. ໂອ້ ຊິແມ່ນແລ້ວ ກໍດີແລ້ວເດ້ ສາວໜອງເຫັນເນາະ. ມັກເຈົ້າ ເຈົ້າເອົານະ ເອົານ້ອງເຈົ້າ. ບໍ່ເອົາໝີ. ກະຊິຊົນບ່າວນົງແລ້ວທາງນັ້ນ. ບ່າວນົງ ໂອ້ ເຂົາມັກດອກ ຢ້ານເຈົ້າຫັ້ນແຫຼ້ວ ເນາະ. ມັກຄືກັນແຫຼະ ບ່າວນົງກະໄປນຳກັນ ກະຫາເອົາສາວດົງເຫັນພຸ້ນແຫຼະ ເຫັນເດ້ຊະ ໄປແຖວນັ້ນກະເອົາແຖວນັ້ນເນາະ. ປະມານນີ້ແຫຼະພໍ່ແມ່ພີ່ນ້ອງເອີຍ. ພອນວິໄລເພິ່ນກະນັ້ນ ຢູ່ເຮືອນມື້ນີ້ຫັ້ນ ເພິ່ນວ່າບໍ່ໄດ້ໄປວ່າຊັ້ນ. ເສຍດາຍເຈົ້າບໍ່ໄດ້ເຮັດຂີ້ຕົກໃຫ້ເບິ່ງເນາະ. ມື້ນັ້ນໄປ 30 ເຫຼັ້ມ ຂ້ອຍບໍ່ອື່ນບໍ່ຮູ້ຈັກຂ້ອຍຊິອັນນັ້ນ. 30 ເຫຼັ້ມ ເຫຼັ້ມເທົ່າໃດຈະໄປຂາຍ? ເຫຼັ້ມ 10 ພັນ. ມີຢູ່ບໍ່ແບບຢ່າງໃຫ້ເບິ່ງນີ້? ບໍ່ມີເລີຍ. ບໍ່ມີ ໝົດແລ້ວ. ເອົາໄປຂາຍໝົດ. ໄປຂາຍແລ້ວ ໄປຍ່າງເອົາໝົດແລ້ວມັນນະ. ໂອ້ ເພາະວ່າຢາກຊື້ພອນ ສັ່ງໃຫ້ເຈົ້າຊື້ພອນ ພອນບັກແຕງໂມ ບໍ່ໄດ້ເຂົ້າຕະຫຼາດ. ເຮົາກໍລືມເດ້ເຮົານະ. ເຈົ້າ ຢ້ານເອື້ອຍມາໃຫ້ເງິນ ຂ້ອຍໃຫ້ຂາຍຕອກຕະຫຼາດເດີ. ເຮົາລືມ 30 ຂອງມັນນີ້ ຄືພອນອັນນັ້ນ. ຕັ້ງແຕ່ມື້ນັ້ນກໍບໍ່ໄດ້ໄປເລີຍ ເຮົາກໍຂຶ້ນດົງເຫັນເລີຍ. ເຢີອະກໍ ກາວເກລາະເຈິງເບີມ ເຮົາກໍປາກະຕູນໝູຕະຫຼາດ ໂກເອັດອອນປະ 30 ກະຕູນເຕຍພອນ. ເຈົ້າໄປຕະຫຼາດມື້ນັ້ນກໍລືມອີກ. ລືມ ແລ້ວບໍ່ໄດ້ເຂົ້າຕະຫຼາດ ບ່າວລາວເຂົາ. ຂ້ອຍຂີ້ຄ້ານຢາກເວົ້າບ່າວລາວ ຢ້ານບ່າວລາວຫາຍກ່ອນ. ນຸ່ງເສື້ອກໍມີຖືເນາະ ນຸ່ງເສື້ອກໍປີນ. ສະບາຍດີ. ສະບາຍດີ. ດີຕົວະ. ນຸ່ງເສື້ອ ໄປທີ່ຊ່າງເຈົ້າ ໃຫ້ຊື້ໃຫ້ພອນບັກແຕງໂມສີດຳເດີ. ເຮົາກໍລືມ. 30. 30 ບໍ່ ອັນດຽວຫະ? ໂອ້ 30. ປ້າ ບໍ່ແພງແທ້. ຖ້າເພິ່ນກໍໄດ້ກະດອຍແຕ່ 30. ຖືກ ມາຖ້າຕົວນັ້ນມັນມາຖືກ. ມັນມີງາມເນາະ. ຖ້າຕົວນັ້ນນາໄຊປ່ອງວ່ອງເງິນເລີຍ. ນາໄຊ ໃຄແນ່. ເຈົ້າໄປຊື້ໃຫ້ກວ່າ ຈະໃຫ້ເງິນຢູ່ດອກ. ດຽວແລ້ວຈະເຮົາກໍບໍ່ໄດ້ເຮົາໄປເມືອງເນາະ. ເວລາເຈົ້າໄປເຈົ້າຊື້ໃຫ້ດອກ. ເຈົ້າກໍຈົ່ມນຳແຫຼະ ມັນຈັ່ງຈື່. ເອົາ ມັນມີຈື່ອັນນີ້ຊັ້ນ. ໂອ້ຍ ຕິ ບ່າວນົງຍັງວ່າຊື້. ລາວຊື້ໃຫ້ສອງເທື່ອແລ້ວເດີ. ບ່າວນົງໃດ ຂ້ອຍຄັນ ຖ້າຢູ່ບໍ່? ລາວຊື້ໃຫ້ສອງເທື່ອ. ບັດສະໂບນີ້ ໂອ້ ແນ່ ເຈົ້າໄປເຫັນຊື້ໃຫ້ເອີຍ. ອ້າວ ກໍເຮັດແນວໃດຊັ້ນ ມັນລືມເນາະ. ບໍ່ ຈະຊື້ຢູ່ມື້ນັ້ນນະ ແຕ່ວ່ານີ້ໄດ້ເຮົາໄປຕະຫຼາດ ເຮົາກໍບໍ່ໄດ້ຄ່ອຍເຮົາໄປນະ. ຢ້ານເອື້ອຍມາໃຫ້ເງິນ. ໂອ້ຍ ແມ່ຢ້ານເນາະ ເງິນສ່ຳນັ້ນເນາະ ຂໍເອົາກໍຍັງໄດ້ເງິນສ່ຳນັ້ນນະ 30 ພັນ. ແຕ່ວ່າຂາຍຂີ້ຕົກຈັກອັນຍັງໄດ້ຮອດ 30. ຂາຍ ອັນລະເທົ່າໃດໄດ໋? ສາມອັນກໍ 30 ເລີຍ. ອັນລະ 10. ສີ່ອັນກໍ 40 ເລີຍເດ້. ໂອ້ ໂຕ ເພິ່ນຊິຫາເງິນໄດ້ 40. ພໍແຮງແລ້ວ. ໄປຂາຍກະບອງສີ່ອັນ ເຂົາບໍ່ໄດ້ຕໍ່ເຈົ້າບໍ່? ບໍ່. ສົມມຸດເຈົ້າແວະໄປສາມອັນນີ້ ເອົາ ເຈົ້າຊິໄປຂາຍໃຫ້ເຂົານີ້ ອັນລະ 20 ບາດນີ້. ອັນລະ ພໍແຮງຫາເງິນບໍ່ໄດ້ຕິ. ອັນລະ 20 ບາດນະທຸກຄົນ. ເຂົາຕໍ່ຢູ່ບໍ່? ສົມມຸດວ່າເຈົ້າເອົາໄປຂາຍນີ້ ບໍ່ໄດ້ຕໍ່. ສາມອັນ 25 ໄດ້ບໍ່? ບໍ່. ມີຕໍ່ບໍ່? ບໍ່ຕໍ່. ໄປຂາຍທາງເລີ ຈະໄປຂາຍ ຢູ່ເມືອງຊົນນະ ບໍ່ເຫັນບໍ່? ຂ້ອຍຫາຕະບອງມື້ນັ້ນ. ເຮົາເຫັນຈະບໍ່? ເຈົ້າ ຂ້ອຍເຫັນຂີ່ລົດຈັກ ໂອ້ຍ ກໍບັກບັກໝູອາຈອຍນະ. ມັນມີເຫັນເນາະ. ຂ້ອຍເຫັນເດີເຈົ້າເດີ. ຮ້ອງຊະ ຮ້ອງດັງໆເນາະ. ເຈົ້າກໍດີ ໂອ້ຍ ໄປງົບໆ ປູ້ ກໍໄປ ເບົາບາງພຸ້ນລະ. ໂອ້ ລູກເອີຍ ຂ້ອຍຫາ ຂ້ອຍຍ່າງຈົນພໍແຮງ. ໂອ້ຍ ຄັນເຫັນແມ່ຍ່າດອກ ຊິຖືໄປນຳຢູ່ດອກ. ໂອ້ຍ ກໍລັກມີລົດລະຂີ້ໂຄຍ ເບິ່ງເອີຍ. ປ້າເຮີຍ່າງເຊີຍແມ່ນບໍ່? ໂອ້ຍ ເຂົາໄປຢູ່ແຄມທາງ ເພິ່ນລະຊິໄປແນມຊ້າຍແນມຂວາເນາະ. ນາຍເບິ່ງລະກວ່າເມົາ ຂີ່ລົດງົກໆ ໄປຕຳຄົນເຮັດໄດ້ເລີຍ ແນມໄປທາງຊ້າຍ ເພິ່ນລົດມາທາງໜ້າເຮັດໄດ້ເລີຍ. ເນາະ ເພິ່ນນະເອົາຂີ້ຕົກໄປໃຫ້ທຸກຄົນເອີຍ. ລະພໍໄດ້ແບບຊື້ ຖ້າມັນມີຖົງມີຖັນ ເພິ່ນກໍຊິຊື້ຂອງຢູ່ຂອງກິນນັ້ນແຫຼະ. ຊື້ອັນນັ້ນ ຊີ້ນຄວາຍມື້ນັ້ນຊອກສາມ 50. 50. ລຳຫັ້ນຊື້ຊີ້ນແດ່. ກິນຊີ້ນໄດ້. ຊີ້ນ. ໂອ້ ຄັນກິນປາເດ້ ໄດ້. ໂອ້ຍ ແຮງຄັກ. ເປັນເລື່ອງແຮງຄັກ ກິນໄດ້. ລຳເຂົາໄມ່ກິນ ໝໍວ່າ. ອັນນັ້ນເປັນ ເປັນຂັນເນາະ. ແຊລຫັ້ນ. ເກີດແຊລຫັ້ນເດ້. ເດໆ ເບິ່ງໆ ມາເບິ່ງອັນນີ້ກ່ອນ. ນີ້ຄັນເພິ່ນຊິເຮັດອັນນັ້ນນະທຸກຄົນ ເພິ່ນຊິເຮັດກະບອງຫັ້ນນະນີ້ ມາວາງໄວ້ຮູ້ຈັກດອກກົກ. ກົກອັນນີ້ແມ່ນບໍ່ ກົກເປັນໜາມຫະ? ກົກເປັນໜາມ ເຂົາວ່າພາສາລາວ. ກົກເຕີຍ. ກົກເຕີຍ ແມ່ນບໍ່? ເຕີຍກໍວ່າເຕີຍນີ້ ເຈົ້າກໍໄດ້. ຍັງນ້ອຍເປື່ອຍໆ ແອນເອີຍ. ກົກເຕີຍອັນນີ້ທຸກຄົນ. ເຮົາມັນເລື່ອງບຸນເພາະພໍ່ຊ່ວຍກັນເດີ. ຍົງໂລຊຳ. ຮະ? ເມືອງຊົນ. ເອົາອັນນີ້ບໍ່ໄປຂາຍ? ຕໍ່ເດີ ເຂົາເຈົ້າເອົາໂທລະສັບມັນກໍເອົາໄປທີ່ຈະບອກໃຫ້. ຫຼືໄດ້ບໍ່ວ່າ ຈື່ໂທລະສັບນີ້ແລ້ວຊິມີເງິນມາວາງກໍໄດ້ ຊິເອົາຊີວິດລອດ ເອງນີ້ ເຂົາຜູ້ຫຼັກຜູ້ໃຫຍ່ໃຫ້ ອັນແສນຍັງບໍ່ຮອດ. ໂອ້ຍ ເຈົ້າຫັ້ນລະເກັບໄວ້ຊື້ແນວອື່ນນັ້ນ ຊິຊື້ຈະໄດ້ເທົ່າໂທລະສັບນະ ແຕ່ເນາະ FC ເພິ່ນຊິເວົ້າອີກ ອ້າວ ຊື້ໂທລະສັບເຮັດເລີຍແລ້ວຊິວ່າ. ຕໍ່ໄປ ຕັ້ງຄຸຍບົນ ຕໍ່ຜູ້ຂາຍເກົ່າອັນ ມື້ໜ້າບ່າວອັນລາວມາແລ້ວກໍຈັ່ງໄປນຳເພິ່ນ ເພິ່ນໄປຊື້ກໍໄດ້. ລາວມາງ່າຍດອກ. ເພິ່ນກໍມາຄືເກົ່າຫັ້ນແຫຼະເນາະ. ມື້ອື່ນ ມື້ວານ. ໄປຊື້ເອງນີ້ກໍ ງຸ້ມມາຄອບ. ອ່ະ ຊິມາຊ່ຳນີ້ແຫຼະພໍ່ແມ່ພີ່ນ້ອງ ມາຢ້ຽມຢາມຖາມຂ່າວໂອ້ລົມເພິ່ນກະດົນສົມຄວນແລ້ວເດ້ພໍ່ແມ່ພີ່ນ້ອງເອີຍ 10 ປາຍນາທີແລ້ວ. ກິນເຂົ້າກິນປາກັບເພິ່ນແລ້ວແນ່ມື້ນີ້. ກິນແກງຂຽດ. ໂອ້ ແກງຂຽດເນາະ. ເອົາ ອັນນີ້ອາຈານເນາະ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເດີ ຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເອື້ອຍພອນວິໄລເນາະ ກະເອື້ອຍພອນວິໄລກໍຈະໄດ້ໂທລະສັບ ພໍ່ແມ່ພີ່ນ້ອງເອີຍ ໄວ້ໂທຫາຜູ້ບ່າວເພິ່ນວ່າ. ເອົາ ລໍຕິດຕາມເບິ່ງ ດຽວເພິ່ນຊິມີຜູ້ບ່າວບ້ານເລີ ເພິ່ນຊິໂທຫາຜູ້ບ່າວບ້ານເລີເນາະ ດຽວຊິມາອັບເດດໃຫ້ເບິ່ງອີກ ພໍ່ແມ່ພີ່ນ້ອງເອີຍ. ເອົາ ອັນນີ້ກະອ້ອມຮອບເຮືອນຊານບ້ານຊ່ອງເພິ່ນເດີທຸກຄົນເດີ. ມື້ນີ້ກະແດດແຮງໆ. ແມ່ນເພິ່ນ ອັນນ່າ ເວົ້າພາສາລາວດູ. ບໍ່ຊິງໄຂອະ ບໍ່ຊິງໄຂອະ. ມັດ ເຈົ້າກໍມັດໂຫໃຫ້ມັນແໜ້ນໆເລີຍ. ມັດໂຫແໜ້ນໆ ເຈົ້ານາຍ ໝູຕິກະຈົງນະ. ມັດອັນນີ້ນະ ມັດໄວ້. ເອົາ ສ່ຳນີ້ແຫຼະທຸກຄົນ ຂອບບຸນຂອບຄຸນພໍ່ແມ່ພີ່ນ້ອງທີ່ຮັບຊົມ ແລະ ຕິດຕາມເບິ່ງ. ວິດີໂອໜ້າພໍ້ກັນໃໝ່ເດີທຸກຄົນເດີ. ຢູ່ດີມີແຮງເໝິດທຸກຄົນ ພໍ່ແມ່ພີ່ນ້ອງເອີຍ. ນີ້ບັນຍາກາດອ້ອມໆເຮືອນເພິ່ນເນາະ ລູກເພິ່ນກໍໄມ່ຢູ່ຊ້ຳ ວ່າຈະມາຖາມອັນ ລູກເພິ່ນສອງຄົນຫັ້ນນະ ອາແປງກັບຂາວອະເນາະ. ໄປຫາຂຽດ ໄປຫາກະປອມ ໄປຫາຂຽດຫາກະປອມແລ້ວ. 10 ພັນ 5 ພັນກໍຢາກ ເຮົາຊື້ຂະໜົມ ເນາະ ພໍໄດ້ຫາຊື້ຂະໜົມເຂົາ. ເອົາ ໄວ້ພີ່ນ້ອງເອີຍ ດຽວອຳລາພາຈາກເດີ ຄລິບນີ້ກໍໄດ້ ໄປເບິ່ງດູເຮືອນ ເພິ່ນກະກຳລັງກໍ່ ກຳລັງອັນນີ້ຢູ່ເດີ ທາງພີ້ເດີ. ດຽວໜ້າພໍ້ກັນໃໝ່ທຸກຄົນເອີຍ ສະຫວັດດີຄັບ.